ທະນາເພິ່ນໄດ້ປູນແລ້ວພີ່ນ້ອງເອີຍ. ໂຫ ຖືອີສັງຫັ້ນຫາ. ໂທ້ ນີ້ ເຂົ້າມາເບິ່ງບ້ານນ້ອງພິນກ່ອນພີ່ນ້ອງເອີຍ. ນີ້ນ້ອງຈັນທະນານີ້. ສະບາຍດີນ້ອງຈັນທະນາ. ສະບາຍດີ. ເຮັດສັງນີ້ ຫາ? ເຈົ້າຂອງບ້ານໃໝ່ພີ່ນ້ອງ. ຂຶ້ນໄປນອນ ແຕ່ບໍ່ທັນຂຶ້ນແທ້ເນາະ. ໂດຍ. ມື້ໃດຊິຂຶ້ນ? ຫາ? ມື້ໃດຊິຂຶ້ນ? ບໍ່ຮູ້ຄືກັນ. ກະມືດຕຶບ. ບໍ່ໄດ້ໄຕ້ໄຟບໍ່? ຈັກໜ້ອຍຈຶ່ງໄຕ້. ເນາະ ໄຕ້ກ່ອນເປັນຫຍັງ ມັນມືດ. ມືດພີ່ນ້ອງ ເຂົ້າມາຕອນຊິແລງໆນີ້. ໂອ້. ເຫັນວ່າຊິຂຶ້ນບ້ານໃໝ່ກະມີແຕ່ບໍ່ມີງົບ ວ່າທາງທີມງານກໍບໍ່ເຫັນວ່າມີງົບມາມອບໃຫ້ ແບບຂຶ້ນບ້ານໃໝ່ເດີ ຊື້ນັ້ນຊື້ນີ້ກໍບໍ່ມີເນາະ. ໂດຍ. ກະເບິ່ງໜ້າຕາກະເບິ່ງອອກ ບ່າວມິກແນມເບິ່ງຄົນອອກພີ່ນ້ອງ. ກໍມີແຕ່ພໍພີດຊັ້ນໃດຊັ້ນໜຶ່ງກໍຂຶ້ນເລີຍ. ກິນສົ້ມ. ປາໂທ້ ກິນສົ້ມລອບແລງ. ແນ່ ມາແລ້ວ. ສະບາຍດີ. ສະບາຍດີ. ໂອ້ຍ ນົບຕິ ສະບາຍດີກະ. ມີວ່າງບໍ່? ເປັນ. ປາໂທ້ ໜໍ່ໄມ້ອີສັງ? ໜໍ່ໄມ້ໄລ່. ໃສ່ ວາງໄດໄລ່ຈະໄດ້ບໍ່ມິກ? ກົບໄດ້ນີ້ ນີ້ ນີ້. ຄົນໄທເດ້. ໜໍ່ໄມ້ໄລ່ເດີ. ໂອ້. ໂອ້ ພີ່ນ້ອງ ເປີດພາບມາກະມາຄືເກົ່າພີ່ນ້ອງເອີຍ ກະມາອັບເດດທາງບ້ານນ້ອງພິນ ນ້ອງຈັນທະນານີ້ແຫຼະພີ່ນ້ອງ. ຫຼັງຈາກຝົນຟ້າຊ່ວງນີ້ພີ່ນ້ອງ ຢາກຄ່ອນຂ້າງຈະພາຍຸເຂົ້າ ຫຼືວ່າລະດູຝົນແຫຼະພີ່ນ້ອງເອີຍ ກະເຂົ້າມາຍາກແດ່ ຝົນຟ້າຕົກຫຼາຍ ໂອ້ຍ ຟ້າຮ້ອງຟ້າຄຶ້ມເລີຍ. ໂທ້ ກະມາອັບເດດທາງບ້ານນ້ອງຈັນທະນາເນາະພີ່ນ້ອງເນາະ ທີ່ວ່າມີງົບທາງອ້າຍບ່າວອານົງເພິ່ນໃຫ້ເທກະລ່າງຫັ້ນແຫຼະ ເທພື້ນໝົດ ກະລ່າງເຮືອນນ້ອງຈັນທະນາເພິ່ນ. ໂທ້ ໂອເຄພີ່ນ້ອງ ກ່ອນອື່ນໝົດກະຫັນໜ້າຫັນຕາມາທາງນີ້ກ່ອນເດີພີ່ນ້ອງເດີ. ກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເດີ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມພີ່ນ້ອງ. ກະຝາກກົດໄລກົດແຊໃຫ້ບ່າວມິກແດ່ເດີພີ່ນ້ອງເດີ ເພື່ອເປັນກຳລັງຈິດກຳລັງໃຈໃຫ້ບ່າວມິກໄດ້ທຳຄລິບຕໍ່ໆໄປເນາະພີ່ນ້ອງເນາະ. ກະມາອັບເດດທາງບ້ານນ້ອງຈັນທະນາເພິ່ນພີ່ນ້ອງເອີຍ ກະໃກ້ໆກັນນັ້ນແຫຼະ ບ້ານນ້ອງພິນກະຖືວ່າໂຊກດີອີກ ທາງບ້ານນ້ອງຈັນທະນານີ້ກະຖືວ່າເຮືອນຄົວ ຫ້ອງນ້ຳ ຕູ້ຊັກຜ້າ ຕູ້ເຢັນ ຕູ້ໃສ່ເຄື່ອງ ແລະ ເຄື່ອງໃຊ້ໃນເຮືອນຄົວກະຖືວ່າຄົບ. ຍັງມີງົບອີກ ທາງຜູ້ໃຫຍ່ໃຈບຸນເພິ່ນຢາກໃຫ້ເທພື້ນເນາະພີ່ນ້ອງ ເທພື້ນກະລ່າງ ເພາະວ່າມັນເປື້ອນ ໃຫ້ເທພື້ນກະລ່າງ. ຕອນນີ້ກະຖືວ່າເພິ່ນກະມາຮອດແລ້ວ ດຽວນີ້ກະທາງອ້າຍບ່າວອານົງກະມານຳກັນກັບບ່າວມິກ ແລ້ວເອົາປູນມາໄດ້ 10 ສອບ 12 ສອບນີ້ແຫຼະ ກະເອົາມາໃຫ້ທາງບ້ານນ້ອງຈັນທະນາເພິ່ນພີ່ນ້ອງເອີຍ. ກະແຕ່ວ່າບໍ່ທັນຮູ້ເນາະວ່າມື້ໃດຊ່າງຊິເລີ່ມລົງມືເຮັດພີ່ນ້ອງ ກະມີແຕ່ຊິມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເຫັນຫັ້ນແຫຼະ. ຖ້າມື້ໃດກະຊິອັບເດດໃຫ້ເຫັນເນາະພີ່ນ້ອງເນາະ. ໄປ ປາໂທ້ ແຮ່ກັບຊາຍກະຖືວ່າມາຮອດແລ້ວພີ່ນ້ອງເອີຍ ປູນກະຄົບຊຸດໝົດລະ. ແຕ່ວ່າທາງນີ້ຢາກລົ້ມແດ່ບ່ອນນີ້. ໂທ້ ໄປໃສເດນ້ອງຈັນທະນານີ້ເນາະ. ໂທ້ ໄດ້ກະລ່າງໃໝ່ອີກແລ້ວພີ່ນ້ອງເອີຍ. ເອີ ມັນຢາກເປື້ອນແດ່ ຄັນບໍ່ເທພື້ນ ແຕ່ວ່າໄດ້ເທພື້ນອີກນີ້. ຕູ້ ຕູ້ຊັກຜ້າກໍຄົບບັດນີ້. ມີແຕ່ລໍຖ້າຊ່າງເພິ່ນແຫຼະ ເພາະວ່າເຄື່ອງຕົວນີ້ກໍມາຄົບແລ້ວພີ່ນ້ອງເອີຍ. ຊ່າງນີ້ເປັນຈຳນວນ ທັງສອງອ້າຍບ່າວນົງກໍໄດ້ແຈ້ງແລ້ວພີ່ນ້ອງເອີຍ ເປັນຈຳນວນເງິນຢູ່ປະມານ 3 ລ້ານ ເພິ່ນເທພື້ນໃຫ້ນີ້ ຖືວ່າໜາປະມານ 5 ເຊັນນີ້ແຫຼະພີ່ນ້ອງ 5 ເຊັນ 6 ເຊັນນີ້ແຫຼະ ຄວາມໜາເພິ່ນ. ພີ່ນ້ອງ ກໍມາເບິ່ງປູນເນາະ ຕົກຢູ່ນີ້ ປູນເນາະ ຈັນທະນາເພິ່ນໄດ້ປູນແລ້ວພີ່ນ້ອງເອີຍ. ໂອ້ ຖືອີສັງຫັ້ນຫາ. ໂທ້ ນີ້ ເຂົ້າມາເບິ່ງບ້ານນ້ອງພິນກ່ອນພີ່ນ້ອງເອີຍ. ນີ້ນ້ອງຈັນທະນານີ້ ສະບາຍດີນ້ອງຈັນທະນາ. ສະບາຍດີ. ເຮັດສັງນີ້ ຮະ? ຖືອີສັງສາມຊັ້ນ ບໍ່ ຖືສາມເປັນຫຍັງ? ຫືມ ຊິເຮັດສັງສາມ? ໄປໄວ້ບໍ່? ໄປໄວ້. ໂທ້ ພີ່ນ້ອງ ມາເບິ່ງທາງ ເຮັດອີສັງຕົວນີ້? ສະບາຍດີເດີ. ສະບາຍດີ. ໂດຍ. ໂອ້ ແຫຼບພື້ນບໍ່ນີ້? ປາໂທ້ ຝົນຕົກບໍ່ໄຫວ ປຽກໝົດຕິເນາະ. ແມ່ນ. ວິຖີຊີວິດ ເກດນີ້ສ່ວນຫຼາຍຊິໄວ້ພື້ນແຕ່ຢູ່ກອງກະລາງພີ່ນ້ອງເອີຍ ນີ້. ໂທ້ ພີ່ນ້ອງ ນີ້ ສະບາຍດີເດີ. ໂດຍ ສະບາຍດີ ເຈົ້າຂອງບ້ານ ເຈົ້າຂອງບ້ານໃໝ່ພີ່ນ້ອງ. ຂຶ້ນໄປນອນ ແຕ່ບໍ່ທັນຂຶ້ນແທ້ເນາະ. ໂດຍ. ມື້ໃດຊິຂຶ້ນ? ບໍ່ຮູ້. ຮະ? ມື້ໃດຊິຂຶ້ນ? ບໍ່ຮູ້ຄືກັນ. ກະ FC ກະຄອມເມັນພີ່ນ້ອງເອີຍ ກະຢາກໃຫ້ທາງບ່າວຕຽງມາກ່ອນນະ. ໂດຍ ເພາະວ່າຢາກມາຍິນດີນຳນ້ອງຫັ້ນແຫຼະ. ໃສ່ລະໄມ້ຮະ ໃສ່ໄມ້ ໃສ່ໄມ້. ບໍ່ໄດ້ແລບພື້ນບໍ່? ຮະ? ໂດຍ. ບໍ່ ມັນໜັກບໍ່? ໂດຍ. ບ້ານນ້ອງພິນກັບບ່າວວີກໍບໍ່ທັນຂຶ້ນໄປອັບເດດດອກພີ່ນ້ອງເບື້ອງເທິງ ແຕ່ວ່າຂຶ້ນມາໃໝ່ນີ້ ຫານ້ອງພິນອີກພີ່ນ້ອງ. ມີຢູ່ບໍ່ເງິນຂຶ້ນເຮືອນໃໝ່? ບໍ່. ບໍ່ມີ ບໍ່ມີງົບຕອນນີ້ພີ່ນ້ອງ. ປາດົນໄດ້ບໍ່? ບໍ່. ບໍ່ໄດ້ອີກ. ບໍ່. ຜິດ. ໂດຍ. ອໍ ຍາກພີ່ນ້ອງ. ໄປໝົດແຫຼະພື້ນຢູ່ນີ້ເນາະ. ໂດຍ. ປາມັນຕາກຝົນຫຼາຍມື້ແລ້ວເດ້ ເຂົ້າຊ່ວງລະດູຝົນພີ່ນ້ອງເອີຍ. ພີ້ ໝູ່ແລບມ້ຽນຢູ່ພີ້ໝົດແຫຼະ ພື້ນນີ້ສັງກະ. ກິນລະເຂົ້ານ້ຳ? ຍັງ. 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 ມີແຕ່ລໍພຸ້ນແຫຼະ ບ່າວຕຽງມາ ແຕ່ວ່າຈັກນ້ອງເພິ່ນຊິມີງົບຫຼືບໍ່ມີກະຟັງເບິ່ງຫັ້ນແຫຼະເນາະ. ໂດຍ. ກະຊິຂຶ້ນເລີຍ ຂຶ້ນຕາມມີຫັ້ນແຫຼະ ໃຈບໍ່? ໂດຍ. ບໍ່ຕ້ອງເຮັດຫຼູຫຼາຄືໝູ່ ບອກແຕ່ສ່ຳເລັກໆ ພໍເປັນພິທີຫັ້ນນະ ວ່າຂຶ້ນເຮືອນ ແຕ່ງຮີດແຕ່ງຄອງ ເພາະວ່າທາງນີ້ຖ້າບໍ່ແປງຮີດກໍບໍ່ໄດ້ເນາະ. ໂດຍ. ຊິຂຶ້ນ ນີ້ຂຶ້ນນອນຊື່ໆ ນີ້ຂຶ້ນເອົາຍາມພີ່ນ້ອງ ແຕ່ວ່າມື້ແທ້ນີ້ມັນຍັງຊິໄດ້ຂຶ້ນໃໝ່ອີກ ຍັງຊິໄດ້ຄອບຮີດຄອບຄອງໃໝ່ອີກ ເພາະວ່າຕາມເຊື່ອຖືຫັ້ນແຫຼະ ຢູ່ບ້ານແມ່ນບໍ່? ແມ່ນ. ຄື ຄືບ່າວມິກນີ້ສຳບາຍເດ້ພີ່ນ້ອງ ເຮັດແລ້ວນີ້ເງິນບໍ່ມີກໍຢ່າໄດ້ ຂຶ້ນເລີຍເດ້ ທາງບ່າວມິກນີ້ຊິງ່າຍ. ໂດຍ. ແບບວ່າເຮົາບໍ່ໄດ້ເຮັດພິທີຫຼວງຫຼາຍນະ ມີແຕ່ວ່າບອກພີ່ບອກນ້ອງມາວຽນເຮືອນ ວຽນເຮືອນ ເຄີຍເຫັນບໍ່ ເຂົາຂຶ້ນເຮືອນ ເຄີຍເຫັນບໍ່ ຄືທາງບ່າວມິກ ແບບເຂົາວຽນບໍ່? ບໍ່ເຄີຍ ບໍ່ເຄີຍເຫັນເຂົາວຽນ ວຽນເຮືອນແຕ່ເຊົ້າໄດ໋ ຂຶ້ນແຕ່ເຊົ້າ. ໂອ້. ວຽນເຮືອນ ວຽນປະມານສາມລອບ. ສາມລອບ ແລ້ວກະຊິມີດອກຜູ້ ອີຫຍັງເຂົາເອີ້ນ ຜູ້ເຝົ້າປະຕູຫັ້ນນະ ກະຕິຖາມ. ໂດຍ. ຖາມວ່າມາແຕ່ໃສ ມາແຕ່ໃສຫັ້ນນະ ກະວ່າມາຂຶ້ນເຮືອນໃໝ່ ບໍ່ເວົ້າຫຼາຍນະ ຄືບ່າວມິກກໍບໍ່ຈື່ດອກ ກະວ່າແບບວ່າມາດີຫຼືມາຮ້າຍ ມາຄ້ຳມາຄູນບໍ່ ແນວນັ້ນແນວນີ້ຫັ້ນນະ ເຮົາກໍຕອບ ໂດຍ ຜູ້ເຮົາຊິຂຶ້ນ ກໍຕອບວ່າມາຄ້ຳມາຄູນ ມາຮັ່ງມາມີ ມາເຮັດມາສ້າງຫັ້ນນະ. ໂດຍ. ແຕ່ວ່າທາງບ້ານນອກນັ້ນຄືຊິບໍ່ ພີ່ນ້ອງເອີຍ ຊິຕ່າງແມ່ນບໍ່? ຕ່າງ. ຊິເຫັນແບບຮອດມື້ນັ້ນກໍມີແຕ່ບອກພີ່ບອກນ້ອງມາ ແລ້ວກໍຄອບຮີດກໍແລ້ວເລີຍເນາະ ພີ່ນ້ອງພີ່ນຸ່ງມາກໍມີແຕ່ຂຶ້ນເຮືອນເລີຍແມ່ນບໍ່? ແມ່ນ. ລ້ຽງອາຫານໄປຈັ່ງຊັ້ນ ທາງບ້ານນ້ອງພິນເພິ່ນກະແຕກຕ່າງຂຶ້ນບ້ານ ແຕ່ວ່າທາງບ້ານນ້ອງນີ້ ຖ້າເອົາຕາມຮີດຕາມຄອງແທ້ນີ້ ໂອ້ ແຮ່ງເສຍຫຼາຍເດ້ແມ່ນບໍ່? ແມ່ນ. ກໍຄືເຫັນເຂົາເຮັດຢູ່ບ້ານນະ ອີງຜູ້ມີ ອີງຜູ້ມີຫັ້ນແຫຼະ ຜູ້ບໍ່ມີກະເອົາໝູ ເອົາໝູ ໂດຍ ໝູກໍໄດ້ເນາະ. ໂດຍ. ເຫັນຫຼາຍ ຄົນຮັ່ງຄົນມີເຂົາກໍເອົາຄວາຍ. ໂອ້ ຄວາຍພຸ້ນ. ແມ່ນ. ຄ່າຄວາຍພຸ້ນ. ໂດຍ. ໂອ້ ຊິບໍ່ເປັນ 10 20 ລ້ານພຸ້ນບໍ່ ຄວາຍຕົວໜຶ່ງກະ. ເອົ້າ ກໍຮີດຄອງເດ້. ອໍ ມີແຕ່ຄົນບໍ່ມີເດ້. ແຕ່ວ່າສ່ຳໝູນີ້ກໍໄດ້ແລ້ວເນາະ. ໄດ້ ແປງຮີດ ກໍຖືວ່າຍັງດີເດ້ພີ່ນ້ອງ ຖ້າວ່າແຕ່ກີ້ນີ້ທາງບ້ານນ້ອງນີ້ຊິບໍ່ໄດ້ເດ້ໝູ ແມ່ນບໍ່? ແມ່ນ. ແຕ່ກີ້ນີ້ຕ້ອງແມ່ນໝູໂລດ ຕ້ອງແມ່ນຄວາຍພີ່ນ້ອງເອີຍ ຈັ່ງວ່າຂຶ້ນເຮືອນໃໝ່ລົງເຮືອນໃໝ່ໄດ້ເນາະ. ໂດຍ. ຈັ່ງໃດ ມ່ວນຢູ່ບໍ່ ນອນບ້ານໃໝ່? ຮະ? ມ່ວນຢູ່ບໍ່? ກໍມ່ວນຢູ່. ຝົນບໍ່ພະແລ້ວຕິບັດນີ້? ຮະ? ບໍ່ພະ ແຕ່ມັນຍ້ອຍ ຍັງຍ້ອຍຢູ່. ໂດຍ. ວ້າຍ ໂທຫາຊ່າງວ່າໄດ໋ ຄັນຍັງຍ້ອຍແນວນີ້ນີ້. ບໍ່ມີເຟສ. ຮະ? ບໍ່ມີ ບໍ່ມີເຟສ ບໍ່ມີ ເຄື່ອງມືຊ່າງຍັງບໍ່ຊັ້ນ? ຍັງ ຍັງ. ໂດຍ. ຍັງດີທີ່ວ່າຊ່າງຍັງປະເຄື່ອງມືພີ່ນ້ອງ ເພິ່ນຍັງຊິໄດ້ມາໃໝ່ເນາະ. ໂດຍ. ຊິລົງທາງເຮືອນນ້ອງບົວວັນນີ້. ໃຜ? ຊ່າງ. ໂອ້ ແມ່ນ ເພາະວ່າເພິ່ນຊິ ອ້າຍແດງກັບອ້າຍສີແຫຼະເນາະ ເພິ່ນ ບັດອ້າຍແດງມາຊິບອກເພິ່ນ ຂຶ້ນ ນ້ຳມັນຍ້ອຍເດ້ ມັນຫຼາຍບ່ອນມັນຍ້ອຍ. ກໍມີແຕ່ໃຫ້ອ້າຍສີຫັ້ນແຫຼະ ແປງໃໝ່ ຍ້ອຍກໍຍ້ອຍຢູ່ບ່ອນນ້ອງພິນນັ້ນແຫຼະພີ່ນ້ອງ. ບໍ່ແມ່ນແຕ່ບ່ອນນອກ ວ່າຊິນອນເຮືອນໃໝ່ ວິດນ້ຳຝົນແລ້ວເນາະ ຍັງບໍ່ວິດເດ້ນີ້. ຍັງບໍ່ວິດ ຍັງຊິມາປຽກຄືນ ຍັງຊິຄືເກົ່າອີກ. ໄປ ມີແຕ່ຂຶ້ນໄປເບິ່ງເຮືອນໄປ. ບ່າວມິກກໍບໍ່ທັນຂຶ້ນໄປສຳຫຼວດບ້ານໃໝ່ກ່ອນ ບໍ່ທັນຂຶ້ນໄປຈັກເທື່ອພີ່ນ້ອງເອີຍ. ບ້ານນ້ອງພິນນີ້ກໍຕັ້ງແຕ່ເພິ່ນເລີ່ມຂຶ້ນໃໝ່ນີ້ໄດ໋. ອ້າຍສີ ບ່ອນນີ້ຕິດແລ້ວ ມື້ນັ້ນບໍ່ທັນຕິດ ນີ້ຕິດແລ້ວພີ່ນ້ອງເອີຍ. ໂອ້ ມືດຕຶບ ບໍ່ໄດ້ໄຕ້ໄຟບໍ່? ຈັກໜ້ອຍຈັ່ງໄຕ້ ເນາະ ໄຕ້ກ່ອນເປັນຫຍັງ ມັນມືດ ມືດພີ່ນ້ອງ ເຂົ້າມາຕອນຊິແລງໆນີ້. ໂອ້ ມືດບໍ່? ມືດ ມືດ ເລີຍ ຍັງມືດ. ໄດ້ຊື້ຜ້າກັ້ງແລ້ວນີ້ເນາະ. ໂດຍ. ນອນເບິ່ງໜ້າກັນນີ້ກໍນອນບໍ່ຫຼັບເດ້. ຖ້າເປັນບ່າວມິກນີ້ນອນບໍ່ຫຼັບເດ້ພີ່ນ້ອງ. ມີແຕ່ມີເງິນຊື້ຜ້າກັ້ງ ມີຕູ້ກໍຊື້ຕູ້ ເພາະວ່ານ້ອງເພິ່ນກໍບໍ່ມີພີ່ນ້ອງເອີຍ. ໂອ້ຍ ເຄືອກໍຍັງໃກ້ສ່ຳຫົວ. ບໍ່ໄດ້ບ່ອນນອນ. ບ່ອນມີໜ້ານອນ. ບ່ອນຫຼານນ້ອຍນອນນີ້. ໂດຍ. ເອົາ ນີ້ ຂ້າງທາງຂຶ້ນເນາະ. ໂດຍ. ບ່ອນນ້ອງພິນພີ່ນ້ອງເອີຍ. ເຂົ້າສານໂລບໍ່ນີ້? ບໍ່ຮູ້. ເຂົ້າສານ. ເຂົ້າສານ. ຊື້ເອງບໍ່? ບ່າວເມກຊື້. ບ່າວເມກ. ໂດຍ. ໂອ້ ມື້ນັ້ນຫັ້ນບໍ່? ໂດຍ. ສອບໜຶ່ງ ສອບດຽວນີ້. ໂດຍ. ນ້ອງພິນ ຫາຜ້າກັ້ງຫັ້ນແຫຼະ. ຈັກສີເງົາໆເດ້ພີ່ນ້ອງ ເບິ່ງມື້ນີ້ຈັກສີເງົາໆເດ້ ສີເງົາໆເດ້. ຍັງອຸກໃຈຢູ່ບໍ່? ຮະ? ບໍ່? ຍັງອຸກໃຈຢູ່ບໍ່? ອຸກໃຈ ອຸກໃຈບໍ່ມີເງິນ. ໂດຍ. ຢາກຂຶ້ນບ້ານພີ່ນ້ອງເອີຍ ແລ້ວເຮືອນກໍບໍ່ມີເງິນ ຍັງອຸກໃຈຢູ່. ບ່າວມິກກໍຈັກຊິວ່າແຫຼະ ເວົ້າຄືອ້າຍບ່າວອານົງເວົ້າໄດ໋ ບັດນີ້ຖືກເລກຫົກໂຕກ່ອນລະ. ຍາກເນາະພີ່ນ້ອງເອີຍ ເພາະວ່າງົບທາງບ້ານນ້ອງພິນນີ້ໝົດແລ້ວເນາະ. ໂດຍ. ແຕ່ທາງທີມງານກໍໄດ້ແຈ້ງໝົດແລ້ວພີ່ນ້ອງ ແຕ່ວ່າງົບຊິຂຶ້ນບ້ານໃໝ່ນີ້ບໍ່ມີພີ່ນ້ອງ ແຕ່ວ່າຂຶ້ນຢູ່ຊື່ໆນີ້ ຂຶ້ນເອົາວັນເຫັນບໍ່ ແຕ່ວ່າຢູ່ດົນໄປກໍບໍ່ໄດ້ເນາະ. ບໍ່. ມັນກໍອຸກໃຈ ເພາະວ່າຢູ່ດົນໄປກໍເຈັບເປັນ. ໂດຍ. ເພາະວ່າຮີດຄອງນີ້ວ່າຢູ່ດົນກໍບໍ່ໄດ້ ທວງຖາມ ຖ້າບໍ່ຄອບຮີດຄອບຄອງອີກກໍຍາກ ຕ້ອງໄດ້ບອກເຖົ້າແກ່ຫັ້ນແຫຼະ ເຖົ້າແກ່ເພິ່ນຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ມາຄອບຮີດຄອບຄອງກ່ອນເນາະ. ໂດຍ. ຊື້ກິນຊື້ຢາກ ບັດນີ້ບໍ່ມີເງິນພີ່ນ້ອງເອີຍ ຊິຂຶ້ນບ້ານໃໝ່ ເຊິ່ງຊິເຮັດພິທີນັ້ນພິທີນີ້ກໍຍາກ ຊື້ແນວຢູ່ແນວກິນນີ້ແຫຼະ ລ້ຽງຄົນອີກແມ່ນບໍ່? ແມ່ນ. ເຫງົາເດ້ບັດນີ້ ເສົ້າເດ້ບັດນີ້. ນ້ອງພິນກໍຊ່ວງນີ້ກໍບໍ່ໄດ້ໄປຫາເງິນພີ່ນ້ອງ ເພາະວ່າທີມງານຖ່າຍຄລິບເລີຍຫັ້ນແຫຼະ. ຈັກລ້ານຈັ່ງຊິພໍຂຶ້ນບ້ານໃໝ່ນະ? ປະມານ 5-6 ລ້ານ. 5-6 ລ້ານເນາະ. ໂດຍ. 5-6 ລ້ານ ປະມານ 10,000 10,000 ພີ່ນ້ອງ ຕີເປັນເງິນບາດກໍປະມານ 10,000 ກໍຄົບ ກໍຈົບເນາະ. ໂດຍ. ກໍຖືວ່າພິທີນ້ອຍໄດ໋ນີ້ແມ່ນບໍ່? ແມ່ນ. ງົບສ່ຳນີ້ຖືວ່າພິທີນ້ອຍເດ້ເນາະ. ແມ່ນ. ແຕ່ວ່າຂຶ້ນບໍ່ໄດ້ໃຫຍ່ພີ່ນ້ອງ. ຄັນໃຫຍ່ກໍ 10 ປາຍລ້ານພຸ້ນ. 10 ປາຍລ້ານພຸ້ນ. 20 ປາຍລ້ານຄັນໃຫຍ່ເດ້. ອັນນີ້ນ້ອຍສຸດເດ້ໃນບ້ານ. ແມ່ນ ນ້ອຍສຸດ. ໄປທາງບ້ານບ່າວມິກກໍຄືກັນ ຖ້າບໍ່ຂຶ້ນເຮືອນກໍ່ກໍຫ້ວຍ ຈ້າງຮອດວົງພຸ້ນແລ້ວບາງຄົນ ແຕ່ວ່າເຮົາຂຶ້ນພໍແຕ່ແປງຮີດແປງຄອງເນາະ. ໂດຍ. ເຮັດຫຍັງກໍຕ້ອງໄດ້ໃຊ້ເງິນພີ່ນ້ອງເອີຍ ຊິຂຶ້ນບ້ານໃໝ່ກໍຕ້ອງໄດ້ໃຊ້ເງິນ. ໃຊ້ເງິນ. ຕ້ອງໄດ້ໃຊ້ເງິນ ຄືນ້ອງເພິ່ນນີ້ກໍອຸກໃຈຢູ່ຕອນນີ້ ຄິດ ມື້ແລງນີ້ນອນຫຼັບບໍ່? ບ່າວມິກກໍເບິ່ງຢູ່ ພີ່ນ້ອງກໍເຂົ້າມາກໍສັງເກດເບິ່ງຢູ່ ເພາະວ່ານ້ອງພິນວ່າຊິຂຶ້ນບ້ານໃໝ່ກໍມີແຕ່ບໍ່ມີງົບ ວ່າທາງທີມງານກໍບໍ່ເຫັນວ່າມີງົບມາມອບໃຫ້ວ່າຂຶ້ນບ້ານໃໝ່ເດີ ຊື້ນັ້ນຊື້ນີ້ກໍບໍ່ມີເນາະ. ໂດຍ. ກໍເບິ່ງໜ້າຕາກໍ ເບິ່ງອອກບ່າວມິກ ແນມເບິ່ງຄົນອອກພີ່ນ້ອງ. ກໍມີແຕ່ສູ້ໆຫັ້ນລະ. ໂດຍ. ກະບໍ່ມີກະເຮັດໄປນ້ອຍໆກ່ອນຫັ້ນລະ ພໍແຕ່ອັນນັ້ນ ເຮັດຈັ່ງໃດ ຖ້າມີຜູ້ໃຫຍ່ໃຈບຸນເພິ່ນເອັນດູສົງສານ ແລ້ວວ່າຢາກມອບເງິນເນາະ ຈຳນວນໜຶ່ງ ແລ້ວວ່າໃຫ້ທາງນ້ອງປິນເພິ່ນໄດ້ຂຶ້ນບ້ານໃໝ່ ກະຄືທາງທີມງານກໍຍິນດີເປັນສະພານໃຫ້ພີ່ນ້ອງເອີຍ ເພາະວ່າທີມງານທຸກຄົນຫັ້ນແຫຼະຍິນດີໝົດ ແລ້ວແຕ່ບໍ່ມີງົບຂຶ້ນ. ບ້ານນ້ອງຈັນທະນານີ້ສົມບູນພີ່ນ້ອງ ແຕ່ວ່າລວດເລັວ ມີແຕ່ບ້ານນ້ອງພິນນີ້ແຫຼະ ທີ່ວ່າຍັງເຮັດແລ້ວແຕ່ບໍ່ມີງົບຂຶ້ນ. ຈັ່ງໃດ ຈັ່ງໃດ ຫົວເຊົາໆຢູ່. ບໍ່ເຈັບເລີຍຕິອັນນະ? ແມ່ນ. ທ້ອງສັງ? ບໍ່. ບໍ່ແລ້ວ? ບໍ່. ກະລຳແນວກິນແຫຼະເນາະ. ຊ່ວງນີ້ກະບໍ່ສູ້ໄດ້ຍໍໜັກພີ່ນ້ອງ. ເຫັນຫວ່ານກ້າແລ້ວບໍ່? ຫວ່ານແລ້ວ. ຫວ່ານແລ້ວ. ຈັກສອບຫວ່ານ? ສອງ. ເຫັນທາງທີມງານບໍ່? ບ່າວເມກບໍ່? ໂດຍ ບ່າວເມກ ບ່າວຈັນທະພອນ ບ່າວເຈັບ. ບ່າວເມກ ບ່າວຈັນທະພອນ ບ່າວເຈັບ ໄປຫວ່ານກ້າຊ່ອຍບໍ່? ຍ່າງໄປບໍ່? ກະຍ່າງຊິເຂົ້າໄປນາ ແຕ່ຢູ່ທາງຈອດປະລົດ. ຈອດລົດພຽງໃດໄປ? ຢູ່ແຄມທາງ? ໂດຍ. ໂອ້ ແລ້ວກໍຍ່າງເຂົ້າໄປ? ໂດຍ. ອໍ ເຫັນຫວ່ານກ້າພີ່ນ້ອງ ກໍເບິ່ງທາງຊ່ອງທີມງານຫັ້ນແຫຼະ. ໂດຍ. ຫວ່ານກ້າ ຈັກສອບຫວ່ານ? ສອງ. ສອງ. ພຸ້ນແຫຼະ ອີກເປັນເດືອນພຸ້ນແຫຼະເນາະ. ໂດຍ. ຈັ່ງຊິໄດ້ດຳ. ຄືຊິໄດ້ດຳເດືອນ 8 ເລີຍ. ບ່າວມິກກໍໝົດເດືອນນີ້ພຸ້ນແຫຼະພີ່ນ້ອງ ໝົດເດືອນ 7 ນະ ຈັ່ງຊິດຳ. ຊັ້ນກໍເດືອນ 8. ແມ່ນ ເດືອນ 8 ເພາະວ່າຫວ່ານກ້າບໍ່ຫຼາຍ. ຈັກສອບ? ສາມ. ເອີ ບໍ່ຫຼາຍ ສາມສອບ. ຢ້ານມັນບໍ່ພໍ ມັນຫ່າງເດ້. ໂອ້ ຊ່ວງບ່າວມິກຫວ່ານມັນຝົນຕົກເລີຍນະ ອັນນີ້ມັນຫ່າງ ນ້ຳມັນອັ່ງ ອັ່ງແລ້ວເຂົ້າກ້າມັນບໍ່ຂຶ້ນຫັ້ນນະ ມັນເນົ່າ. ໂດຍ. ມັນເລີຍຫ່າງ ຈັກຊິພໍບໍ່ພໍແຫຼະ ບ່າວມິກກະ ບໍ່ພໍກະຫາເອົານຳພີ່ນຳນ້ອງຫັ້ນແຫຼະ ແຕ່ຍາກເດ້ ຄືນາເຮົາກ້າບໍ່ພໍນີ້ຍາກ. ໂດຍ. ຍາກ ເພາະວ່າຊິໄປຂໍນຳໝູ່ ກໍໝູ່ບໍ່ທັນແລ້ວເດ້ ກໍຕ້ອງຖ້າໝູ່ແລ້ວ ໝູ່ພໍຈັ່ງເອົາໄດ້ຫັ້ນນະ. ໂດຍ. ຍາກ ບ່າວມິກກໍຍັງຄິດຢູ່ ຊິຫວ່ານໃໝ່ກໍຢ້ານບໍ່ທັນ. ກໍບໍ່ທັນ. ຫວ່ານ ເພາະວ່າມັນຫຼ້າແລ້ວເດ້. ໂດຍ. ຊິຫວ່ານໃໝ່ກໍບໍ່ທັນ ກໍເລີຍປະເລີຍຊັ້ນນະ. ມີແຕ່ດຳເທື່ອລະໜ້ອຍເອົາ ສອງສາມໂຄກັນ. ເອີ ກໍປະໃຫ້ກ້າມັນແກ່ກ່ອນກໍໄດ້ ກ້າມັນໃຫຍ່ເດ້ ກ້າມັນສູງຫັ້ນຊິບໍ່ເປືອງ. ສ່ຳນີ້. ບໍ່ ເຮົາດຳຕ້ອງສ່ຳພໍດີກ່ອນ ບໍ່ແມ່ນເຂົ້າຊິບໍ່ມີລູກ ມັນມີລູກຢູ່ແລ້ວ. ເອົາ ກ້າສູງສ່ຳນີ້ນີ້ບໍ່ເປືອງໃດ໋. ມັນບໍ່ງາມອີກ ມັນສູງໂພດ. ສອງກົກສາມກົກກະ ໂອ້ ປີນັ້ນບ່າວມິກດຳພີ້ໃດ໋ ຖ້ວມຫົວເຂົ່າພີ້ໃດ໋ ເຂົ້າກ້າເດ້ ງາມ. ຖ້າດິນງາມ ຖ້າດິນບໍ່ງາມແມ່ນ ແຕ່ວ່າດິນກໍຊິງາມແດ່ພີ່ນ້ອງ. ບັດໂຕໃຫຍ່ແບບວ່າເຮົາດຳຊ້າ ມັນໃຫຍ່ເດ້ ມັນໃຫຍ່ ມັນຍາວ. ກ້າໃຫຍ່ຫັ້ນແຂງແຮງໃດ໋ ບໍ່ຄືກ້ານ້ອຍ ກ້ານ້ອຍນີ້ ຖາມຮອຍອີ່ສັງ ເອີ້ນຮອຍເຊີຣີບໍ່? ໂດຍ. ກິນດີຂະໜາດແຖວນີ້ ມັກແທ້ໆ ກິນເຂົ້າ. ຢູ່ບ້ານ ເຄີຍເຫັນບໍ່? ບ້ານນອກກໍຍັງມີ ນະ ມັກກິນ ຖ້າວ່າ ຕຳຮອຍອີ່ສັງ ຮອຍປາກວາງກໍຍັງກິນ. ຫັ້ນແຫຼະ ຮອຍປາກວາງ ຮອຍເຊີຣີ ຮອຍນັ້ນກິນດີເຂົ້າ. ເຫັນນີ້ນະ ບ່າວມິກໄປທາງນາທົ່ງໃຫຍ່ນີ້ ຮູ້ບໍ່? ເຂົ້າໄປເຂດນັ້ນ ໄປຊ່ວງນັ້ນໄປເບິ່ງ ໂອ້ ຮອຍກິນເຂົ້າຂະໜາດ. ມີແຕ່ເກັບແຫຼະ ເກັບເລາະຂາຍແຖວບ້ານ. ເຄີຍເກັບບໍ່? ເຄີຍ ພວກນ້ອງບໍ່ເຄີຍຂາຍດອກ ມີແຕ່ເອົາໃຫ້ພີ່ນ້ອງ ເກັບກິນຊື່ ໆ. ໂດຍ. ອໍ ກະບໍ່ມີແນວກິນກະຈຳເປັນແລ້ວເນາະ. ໂດຍ. ມາຫາງົມຫອຍງົມສັງ ຫາຜັກຫາຫຍ້າກິນໄປຈັ່ງຊັ້ນນະ. ວ້າ ກິນນີ້ກໍນັບມື້ກໍຊິໄດ້ຊື້ແລ້ວນະ ຕາມເບິ່ງ ຄັນບໍ່ຫາເງິນກໍແມ່ນບໍ່ລອດແລ້ວເນາະ. ແມ່ນ. ເພາະວ່າຂອງຢູ່ຂອງກິນກໍເລີ່ມບໍ່ຢາກມີແລ້ວພີ່ນ້ອງເອີຍ. ມີແຕ່ຫາເງິນຢ່າງດຽວ. ມີແຕ່ຢາກເລີ່ມຫາເງິນແຫຼະ. ກໍມີແຕ່ຟັງເບິ່ງເດີ. ໂດຍ. ຟັງເບິ່ງມື້ໃດຊິຂຶ້ນບ້ານໃໝ່ກໍຟັງເບິ່ງງົບຫັ້ນແຫຼະ. ຖ້າວ່າມີຜູ້ໃຫຍ່ໃຈບຸນເພິ່ນສົງສານເນາະ ຢາກຊ່ອຍນ້ອງພິນ ຫຼືວ່າຢາກໃຫ້ນ້ອງເພິ່ນໄດ້ຂຶ້ນບ້ານໃໝ່ນີ້ແຫຼະພີ່ນ້ອງ. ເພາະວ່ານ້ອງເພິ່ນກໍບໍ່ມີງົບຕອນນີ້ ງົບນີ້ໝົດແລ້ວ ຊິຂຶ້ນເຮືອນນີ້ບໍ່ມີ. ພຽງແຕ່ວ່າຂຶ້ນມາເອົາເລີກເອົາຍາມຊື່ໆເນາະ. ໂດຍ. ແຕ່ມັນຍັງຊິໄດ້ແກ້ຮີດແກ້ຄອງນີ້ຍັງພີ່ນ້ອງ ມັນຊິແຕກຕ່າງ. ຄືທາງບ້ານບ່າວມິກນີ້ ຖ້າບໍ່ມີນີ້ງ່າຍເດ້ ບໍ່ມີນີ້ກໍແມ່ນວຽນເຮືອນສາມຮອບແລ້ວກໍແລ້ວ. ຄອບຮີດຊັ້ນໃດຊັ້ນໜຶ່ງກໍຂຶ້ນເລີຍ. ຂ້າເປັດຂ້າໄກ່ຊັ້ນໃດຊັ້ນໜຶ່ງກໍແລ້ວຫັ້ນນະ. ໂດຍ. ກິນໄປຈັ່ງຊັ້ນນະ ຊື້ຂອງກິນຕະຫຼາດມາຊັ້ນໃດຊັ້ນໜຶ່ງກໍແລ້ວຫັ້ນນະ. ກໍມີແຕ່ຈັ່ງຊັ້ນລະ. ໂດຍ. ມີແຕ່ສູ້ໆຫັ້ນລະ. ໂດຍ. ຖ້າມື້ໃດຂຶ້ນ ບ່າວມິກບາງທີກໍຊິໄດ້ເຂົ້າມາຢູ່ດອກ ຖ້າບອກເດ້. ໂດຍ. ຖ້າບໍ່ບອກນີ້ກະມິດເດ້. ພີ່ນ້ອງເອີຍ ບ່າວມິກກະຊິໄດ້ເດີນທາງກັບກ່ອນ ມີແຕ່ໃຫ້ນ້ອງເພິ່ນນັ້ນແຫຼະສູ້ໆເດີ. ໂດຍ. ກະແລ້ວບ້ານນີ້ກະມີແຕ່ຫາເຮັດວຽກເຮັດງານຫັ້ນແຫຼະ ສິ່ງໃດເຮັດໄດ້ກະເຮັດໄປ. ໂດຍ. ຖ້າວ່າມີທີມງານເຂົ້າມາກໍດົນໆພຸ້ນໄດ໋ ບັດນີ້ຊິໄດ້ມາຫຼິ້ນນຳກະ. ໂດຍ. ເພາະວ່າບ້ານກໍແລ້ວແລ້ວເດ້. ຄືແຕ່ກີ້ເດ້ ແຕ່ກີ້ນີ້ທີມງານເຂົ້າມາຄູ່ມື້ຈົນນ້ອງເພິ່ນຊິເບື່ອບໍ່ຈັກ ກໍວ່າ ບໍ່ ບ່າວມິກຈົນແຊ່ເລີຍແຫຼະໝູ່ວ່າ ບ່າວຕູນຈົນທ້ວງວ່າ ບ່າວມິກບໍ່ແມ່ນແຊ່ຢູ່ນີ້ເລີຍບໍ່ ຊ່ວງນັ້ນ ທີມງານຫຍອກກັນພີ່ນ້ອງ ກະອົບອຸ່ນ. ນ້ອງເພິ່ນກະຊ່ວງນີ້ນີ້ຢາກເຫງົາເດ້ ຂ້ອຍເບິ່ງ ເພາະທີມງານຊິເຂົ້າມາໜ້ອຍບໍ່? ໂດຍ. ແມ່ນບໍ່? ແມ່ນ ແບບຢ່າງກະງຽບເດ້. ງຽບບໍ່? ໂດຍ. ແຕ່ກີ້ທີມງານມາຫຼາຍນີ້ມ່ວນເນາະ. ໂດຍ. ພໍໄດ້ຍິ້ມໄດ້ຫົວ ບ່າວມິກກະເຂົ້າມາຫານ້ອງເພິ່ນກະຕະຫຼອດຊ່ວງນັ້ນ. ຊ່ວງນີ້ລະບໍ່ໄດ້ເຂົ້າມາວຽກ. ໂດຍ. ເລີ່ມແຕ່ລົງນານີ້ ກະປິດກະປ່ອຍເລີຍ ຄືວ່າ ສາມມື້ດີສີ່ມື້ໄຂ້ ພີ່ນ້ອງເອີຍ ຊິໄດ້ເຂົ້າມາກະຊິໄປທາງນີ້ກະວຽກຕົວເອງອີກ. ໂດຍ. ບໍ່ແລ້ວເດ້ ກະຢາກໃຫ້ມັນແລ້ວທັງສອງຫັ້ນນະ. ໂດຍ. ທາງນີ້ກະໄປ ທາງອັນນັ້ນກະໄປ ຄືບ່າວມິກກະວຽກເອງກະຢາກເຮັດ ແບບຄືຢາກໄປທາງສາຍບຸນກະຢາກໄປຫັ້ນນະ. ໂດຍ. ຖ່າຍຄລິບອັນນີ້ນະກະຢາກໄປ ກະເລີຍວ່າໄປທາງນີ້ ກັບປະທາງນີ້ກ່ອນ ຄຸມໃຫ້ມັນແລ້ວ ແລ້ວຈັ່ງຄ່ອຍໄປ. ໂດຍ. ແຕ່ວ່າຖ້າເຮົາໄປທັງສອງທາງນີ້ ມັນຊິລ້າຊ້າຍາກແລ້ວຫັ້ນນະ. ແມ່ນ. ມັນຕ້ອງໄປທີລະຂັ້ນພີ່ນ້ອງ. ກໍມີແຕ່ຈັ່ງຊັ້ນລະເດີ. ໂດຍ. ບ່າວມິກກໍຊິໄດ້ເດີນທາງກັບກ່ອນກັບທີມງານຫັ້ນແຫຼະ ກັບອ້າຍບ່າວອານົງເພິ່ນ ສາວນິດສາວໜູນາເຂົ້າມາ ກໍມີແຕ່ຟັງເບິ່ງມື້ອື່ນ ກໍຊິໄດ້ເຂົ້າມາຢູ່ດອກ ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເຫັນນ້ອງພິນທາງຊ່ອງບ່າວມິກ ເພາະວ່າບ່າວມິກກໍດົນແລ້ວບໍ່ໄດ້ອັບເດດນ້ອງພິນນີ້. ເຫງົາບໍ່? ຮະ? ເຫງົາບໍ່? ເຫງົານຳທີມງານເນາະ. ໂດຍ. ເວົ້າຫຍອກເນາະ ເພິ່ນບໍ່ໄດ້ເຫງົານຳບ່າວມິກເດ້ພີ່ນ້ອງເອີຍ. ກໍດີໃຈນຳເດີ. ໂດຍ. ສຳເລັດແລ້ວ ຍັງແຕ່ອັນດຽວເນາະ. ໂດຍ. ຍັງແຕ່ວ່າງົບຊິຂຶ້ນບ້ານນັ້ນແຫຼະພີ່ນ້ອງ. ກໍມີແຕ່ຈັ່ງຊັ້ນແຫຼະ. ໄປ ຕ່ບ່າວມິກກະຊິເດີນທາງກັບກ່ອນເດີ. ໂດຍ ໂຊກດີເດີບ່າວມິກ ເດີນທາງປອດໄພ. ແຕ່ມື້ໜ້າຊິມາຢ້ຽມມາຢາມໃໝ່. ໂດຍ. ມາມື້ນີ້ກໍບໍ່ໄດ້ມີອີ່ສັງເດ້. ໂດຍ ແຕ່ຈັ່ງຊັ້ນລະ ມີແຕ່ສູ້ໆເດີ. ໂດຍ. ສູ້ມັນນັ້ນ. ໄປພີ່ນ້ອງ ກັບກ່ອນໄດ໋ບັດນີ້. ໂດຍ ໂຊກດີເດີ. ເອີຍ ຂອບໃຈ. ໄດ້ເດີນທາງກັບກ່ອນພີ່ນ້ອງເອີຍ. ມາທາງບ້ານນ້ອງພິນ ນ້ອງຈັນທະນາເພິ່ນ ແລ້ວບ້ານແຕ່ບໍ່ມີງົບພີ່ນ້ອງເອີຍ. ນ້ອງພິນນີ້ກະສົງສານເພິ່ນຢູ່ດອກ. ກໍມີແຕ່ຊິໄດ້ອອກກັບບ້ານກ່ອນພີ່ນ້ອງເອີຍ ກັບທີມງານ. ເຂົ້າມາທັກທາຍທາງທີມງານກ່ອນ ຊິໄປເດີນທາງກັບຄືກັນກ່ອນພີ່ນ້ອງເອີຍ. ກິນສົມເດີບ່າວມິກ. ສະບາຍດີເດີ. ສະບາຍດີ. ໂດຍ ເຮັດສັງ? ກິນສົມ. ປາໂທ້ ກິນສົມລອບແລງ. ແນ່ ມາແລ້ວ. ສະບາຍດີ. ສະບາຍດີ. ໂອ້ຍ ນົບຕິ ສະບາຍດີກະ. ມີວ່າງບໍ່? ເປັນ. ປາໂທ້ ໜໍ່ໄມ້ອີ່ສັງ? ໜໍ່ໄມ້ໄລ່. ໃສ່ ລະວັງໄດ໋ ໄລ່ຈະໄດ້ບ່າວມິກ. ກົບໄດ໋ນີ້ ນີ້ນະ. ກົບໄດ໋. ຄົນໄທເດ້. ໜໍ່ໄມ້ໄລ່ເດີ. ໂອ້ ແມ່ນ້ອງກັນທະນາ ສະມາຄົມກຸ່ມແທ້. ປາໂທ້ ພີ່ນ້ອງ. ໂອ້ ໄປຫາຢູ່ໃສ? ຫາຢູ່ຫ້ວຍ. ຊິເຮັດຈັ່ງໃດນີ້? ຕົ້ມແລ້ວກໍຕຳແຈ່ວ. ໂດຍ. ອໍ ຢາກມືດແດ່ພີ່ນ້ອງເອີຍ. ມັນມືດ ເພາະວ່າບໍ່ທັນໄດ້ຕໍ່ໄຟ. ບໍ່ທັນໄດ້ຕໍ່ບໍ່ໄຟນີ້? ໂດຍ. ຄິດວ່າຕໍ່ແຫຼະ. ອັນນັ້ນ ແຕ່ສາຍໃຫຍ່ເຮົາບໍ່ທັນຕໍ່. ໂອ້ ໂດຍ ບໍ່ທັນຕໍ່ສາຍໃຫຍ່. ໂດຍ. ສ້າງມືດພີ່ນ້ອງ. ມືດ. ຈັ່ງຊັ້ນແຫຼະ. ໂດຍ ບ່າວມິກກໍຊິໄດ້ເດີນທາງກັບກ່ອນລະ. ໂດຍ ໂດຍ. ໂດຍ. ພີ່ນ້ອງເອີຍ. ລົດເຢັນ ທ່ຽງບໍ່ ບ່າວມິກ? ໂອເຄພີ່ນ້ອງ ບ່າວມິກກະຊິໄດ້ຈົບຄລິບກ່ອນເດີພີ່ນ້ອງເດີ. ກະມີແຕ່ຝາກຂອບຄຸນຜູ້ໃຫຍ່ໃຈບຸນ ຫຼື FC ທຸກທ່ານເນາະ ທີ່ເຂົ້າມາສູ່ຊ່ອງບ່າວມິກເນາະ ບໍ່ວ່າຊິຢູ່ພາຍໃນ ຢູ່ຕ່າງປະເທດເນາະ ກະຍິນດີ ແລ້ວກະຂໍອວຍພອນໃຫ້ FC ທຸກໆທ່ານ ຫຼື ຜູ້ໃຫຍ່ໃຈບຸນ ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງໃຈປາດຖະໜາ ເງິນຄຳໄຫຼມາເທມາ ຢ່າເຈັບຢ່າຈົນ ເຮັງໆ ປັງໆ ເດີພີ່ນ້ອງເດີ ໝົດສູ່ຄູ່ສູ່ຄົນ. ໂອເຄພີ່ນ້ອງ ສຳລັບຄລິບນີ້ບ່າວມິກກໍຊິຂໍຕົວລາ ມີແຕ່ໄວ້ພົບພໍ້ກັນຄລິບໜ້າພີ່ນ້ອງ. ຄລິບນີ້ກໍຊິຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ບາຍບາຍ.